ໂອ້ ເຂົາບອກແລ້ວ 200,000 ສອງເບີ ໂດຍ ໂດຍ ໂດຍ. ແລ້ວອັນ ສະແດງພໍ່ບຸນໄທເດ? ພໍ່ບຸນໄທໄປໃສ? ເຊົາ ເຊົາ ບໍ່ ເຊົາແລ້ວບໍ່ເປັນໄຂ້ນະ? ຈັກ ບໍ່ເຫັນຫັ້ນນະ. ໜຶ່ງ ແລ້ວ ລູກມຸກວ່າເປັນຫ່ວງ ແລ້ວມື້ອື່ນນີ້ພວກລູກຊິລົງໄປວຽງ. ໄປວຽງ. ລົງໄປວຽງ ໄປວຽງຈັກມື້ຊິມາ? ກະຊິເອົາໄອ້ນ້ອຍໄປແປງແຂນ ແປງແຂ້ງນີ້ໃຫ້ມັນຊື່ ມັນຊື່ກ່ອນ. ເບິ່ງຊື່ນີ້ກໍມາເນາະ. ຊື່ແລ້ວກໍມາ. ເພາະ ອັນນີ້ເຂົາລັກ ອັນນີ້ລັກເງິນເຮົາ ນຳພໍ່ເງິນ ຕາຍຢ່າມັນ ບໍ່ໄດ້ເອົາໃຫ້ເຂົາກິນບໍ່? ຖືວ່າເງິນອີ່ພໍ່ລາວກໍລັກບໍ່? ລັກຕອນຢູ່ໃສເກາະ? ໝົດແລ້ວ ລັກຢູ່ໄປແປະຫ້ວຍຍາມນະ. ໝໍນີ້ນີ້ແມ່ນບໍ່? ອັນນີ້ແຫຼະ ຜົມຍາວນີ້ ພໍ່ເບິ່ງແມ່ນແລ້ວ ອັນນີ້ນະ. ລູກເກັ່ງເນາະ ລູກເກັ່ງ ລູກຈັບໂຈນໄດ້ເນາະ. ແລ້ວ ເຫັນນະ ອີ່ພໍ່ ເຫັນນະ ລູກຈັບໂຈນນະ. ຄັກບໍ່? ຄັກ ແລ້ວ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນໝົດທຸກຄົນພີ່ນ້ອງເອີຍ. ມື້ວານນີ້ເນາະ ກໍຖືວ່າຫຼັງຈາກທີ່ໄດ້ຈັບໂຈນເນາະ ສົ່ງຕົວເປັນທີ່ລຽບຮ້ອຍ ກໍຖືວ່າຫຼາຍວຽກແດ່ ບໍ່ໄດ້ລົງມາໂອ້ລົມເຂົາເຈົ້າຢູ່ທາງລຸ່ມເນາະ. ແຕ່ວ່າມື້ນີ້ເປັນມື້ຕໍ່ມາວ່າຊິໄປນະຄອນຫຼວງວຽງຈັນ ແຕ່ກໍບໍ່ພ້ອມ ເພາະວ່າບ່າວເຟືອງຍັງຊິເຮັດຂວັນໃຫ້ທາງສາວລີແດ່ເນາະ. ແລ້ວກໍອີກຢ່າງກໍພາຍຸເຂົ້າທາງວຽງຈັນແດ່ ພີ່ນ້ອງໄດ້ເຫັນຂ່າວເນາະ. ປາດ ໝາກເຫັບພີ່ນ້ອງເອີຍເນາະ ລູກສ່ຳແຂນພີ່ນ້ອງ ເຮືອນທົ່ວມ້າງໝົດ ໂດຍສະເພາະຄືຢູ່ທີ່ບ້ານຈັນສະຫວ່າງເນາະ ເມືອງອີ່ຫຍັງເກາະພີ່ນ້ອງເອີຍເນາະ ທາງນະຄອນຫຼວງວຽງຈັນພຸ້ນແຫຼະ. ນີ້ ມື້ນີ້ກໍຖືວ່າ ສະບາຍດີພໍ່ເຄັງ. ມື້ໃດເຂົ້າປ່າ? ມື້ອື່ນພຸ້ນຕິ? ມື້ອື່ນຕິເຂົ້າປ່ານະ? ນີ້ ອັນນີ້ແມ່ນຖ່ານ ເຮົາຊິມາຄຳເດືອນເນາະ ຄຳເດືອນມາຕົ້ມນ້ຳ ໂດຍ ເປືອງ ຂ້າໄກ່ນະ. ຂ້າໄກ່ເອົາໃຫ້ນ້ອງສາວກິນນະ. ເຮັດ ພໍກິນແດ່. ກິນນຳກັນເນາະ. ກິນນຳກັນນະ. ໂດຍ ໂດຍ. ລູກວ່າຈະໄປຊື້ເອົາຖ່ານແດ່ ເອົາໃຫ້ນຳພໍ່ແດ່. ໂອ້ ຖ່ານກັບກາເຟຖົງໜຶ່ງນະ. ເບິ່ງ ຊິໂທບອກອັນນາງຄຳກ່ອນ ສອງອັນນະ. ແລ້ວພໍ່ຈະໄປຫາພຸ້ນມື້ອື່ນແລ້ວ ພໍ່ໄປພຸ້ນແລ້ວ ພັກຢາ ພັກຢານະ. ຊ່ອງຈະມື້ຄືນ. ໂດຍ. ພັກຈະມື້ຄືນ ໂອ້. ແມ່ນບໍ່? ແມ່ນໆ ເອົາແຕ່ຢາປະກັບປະເກີດເດີ ແລ້ວບໍ່ປົນຫຍັງເດີ. ແລ້ວມາຂາຍໃຫ້ລູກເດີ. ມາຂາຍແລ້ວ. ພໍ່ຢາກໄດ້ຫຼາຍ ຢາກໄດ້ເງິນຊ່ຳເຊັ່ນຊ່ຳນີ້. ຮາໂລນ້ອງ. ໂດຍ ອ້າຍເຟືອງເຂົ້າໄປຫັ້ນແລ້ວ ອ້າຍບອກໄປເອົາເຄື່ອງກ່ອນ ແລ້ວອັນນັ້ນເດີ ເອົາຖ່ານໃຫ້ລາວກັບໜຶ່ງ ແລ້ວກໍກາເຟຖົງໃຫຍ່ຖົງໜຶ່ງເດີ. ລູກເອົາຖ່ານສອງອັນ. ກັບດຽວກ່ອນກໍໄດ້ພໍ່ ກັບດຽວ. ໂດຍ ໂດຍ ນັ້ນໆເດີ ກັບແມ່ຢູ່ບ້ານພຸ້ນແຫຼະ. ບໍ່ ນັ້ນໆພໍ່ ລູກຊິເວົ້າເດີ ຢາ ອັນຢາຫັ້ນລູກກໍເອົາເງິນໃຫ້ແລ້ວ ແລ້ວອັນນີ້ລູກກໍຊື້ໃຫ້ຊ່ຳນີ້ກໍພໍແລ້ວ. ຊັ້ນຄັນອີ່ພໍ່ຢາກໄດ້ຫຼາຍ ແລ້ວເອົາເງິນຕົວທີ່ຊື້ຢາຫັ້ນໄປຊື້ ໂອ້. ອັນນີ້ເງິນກໍໄດ້ແລ້ວ ແລ້ວລູກກໍເອົາໃຫ້ຊ່ຳນີ້ແດ່ ຂ້ອຍຍັງຊິຊື້ເບຍຊື້ຫຍັງມາສູ່ກິນເດ້. ຢ່າບອກຫຼາຍເດີ. ເທື່ອບັກນູນມັນກໍບໍ່ໄດ້ເອົາແມ່ນຫຍັງມາຂາຍເດ້ນະ ແລ້ວກໍເຮົາຊື້ເຮົາກິນຊ່ຳນີ້ກໍເອົາເນາະ. ກິນນຳກັນ. ບໍ່ຢາກໄດ້ ຮັກແພງນຳກັນ. ຮັກແພງ. ແລ້ວອັນອີ່ຈອມຢູ່ໃສ? ອີ່ຈອມຢູ່ໃສ? ອີ່ຈອມກໍຢູ່ແປະຫ້ວຍມຽງຫັ້ນແຫຼະ. ທີ່ຈະໄປນອນນຳນີ້ ນີ້ ເປັນຢາ ເປັນຢາ ເປັນມີເຊື້ອຫັ້ນນະນີ້. ເງິນນີ້ໄປຮອດນຳເມຍໄດ້ເດີ. ອີ່ພໍ່ໃຫ້ ອັນລູກໃຫ້ 500,000 ແມ່ນບໍ່? 500,000 ເອົາໄປໃຫ້ໝົດເດີ. ແລ້ວເບິ່ງອີ່ຕິກຢູ່ໃສ? ຫຼັບແລ້ວ. ຍັງຫຼັບຢູ່. ອໍ. ແລ້ວພໍ່ໄປເຮັດຄົວຢາຫັ້ນ ປະກະປະເກີດຫັ້ນໄດ້ ແລ້ວກໍອັນອີ່ລູກແທ້ບໍ່ຢູ່ກໍທຳນຳນ້ອງສາວຫັ້ນ. ໂອ້ ເຂົາບອກແລ້ວ 200,000 ສອງເບີ. ໂດຍ ໂດຍ ໂດຍ. ແລ້ວອັນ ສະແດງພໍ່ບຸນໄທເດ? ພໍ່ບຸນໄທໄປໃສ? ເຊົາ ເຊົາ ແປະຫ້ວຍຊະນະຫັ້ນ. ບໍ່ ເຊົາແລ້ວບໍ່ເປັນໄຂ້ນະ? ຈັກ ບໍ່ເຫັນຫັ້ນນະ. ໜຶ່ງ ແລ້ວ ລູກມຸກວ່າເປັນຫ່ວງ ແລ້ວມື້ອື່ນນີ້ພວກລູກຊິລົງໄປວຽງ. ໄປວຽງ. ລົງໄປວຽງ ໄປວຽງຈັກມື້ຊິມາ? ກະຊິເອົາໄອ້ນ້ອຍໄປແປງແຂນ ເປັນແຂ້ງນີ້ໃຫ້ມັນຊື່ ມັນຊື່ກ່ອນ ເບິ່ງຊື່ນີ້ກໍມາເນາະ ຊື່ແລ້ວກໍມາ ເພາະວ່າອັນມັນເປັນແຂ້ງ ໄປເຮັດເປັນຢາປະເກີດຫັ້ນ ໄດ້ແລ້ວກໍມາຂາຍລູກສາວອີນົກຫັ້ນ ໂດຍ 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 ເອົາແຕ່ເງິນລູກສາວອີນົກຫັ້ນເດີ ໂດຍ ເອົ້າ ກໍມື້ວານນີ້ກໍໃຫ້ແລ້ວເດ້ ໄປເຮັດອີກ ເຮັດເອົາມາຕື່ມເດີ ມາຕື່ມ ຂາຍ ເອົາຕົວໃໝ່ ນັ້ນ ສຸດຍອດ ບໍ່ແນ່ ຄັນຢາກໄດ້ຫຼາຍແລ້ວກໍເອົາມາກອງໄວ້ ກອງໄວ້ ບໍ່ເອົາເທື່ອ ບໍ່ເອົາ ແລ້ວບັດນີ້ ໂອ້ ໄດ້ຫຼາຍແລ້ວເນາະ ຈະເອົາບາດດຽວ ອັນນີ້ມາແຕ່ ຂອງຫຼາຍ ຂອງຫຼາຍໝົດແລ້ວ ລູກບ່າວນີ້ມານະ ເອົາເທົ່າໃດ ໂອ້ ລູກພໍ່ນີ້ມາກອງໄວ້ໝົດແລ້ວ ແນ່ ພໍ່ຢາກໄດ້ຊ່ຳນີ້ ລ້ານໜຶ່ງ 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 ເອົາລ້ານ ແມ່ນແລ້ວ ເອົາລ້ານໜຶ່ງເນາະ ຊັ້ນເອົາມາໄວ້ກັນຫຼາຍໆ ໃຫ້ມັນໄດ້ຫ້າເປົາເດີ ຫ້າເປົາແລ້ວລູກຈະໃຫ້ລ້ານໜຶ່ງເລີຍເດີ ຫ້າເປົາໃຫ້ລ້ານໜຶ່ງ ເພາະວ່າບ່າວນຳໄລ່ໃຫ້ເປົາລະ 200,000 ພີ່ນ້ອງເອີຍ ນີ້ເປົາໜຶ່ງ ເປົາໜຶ່ງ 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 ລ້ານໜຶ່ງເນາະ ໂດຍ ແນ່ ໄປບອກເຂົາເດີວ່າ ອັນຫຍັບທາງນີ້ໝົດ ແລ້ວກໍຫຍັບຕີນ ແມ່ນ ແມ່ນ ໄດ້ຫຼາຍ ໄດ້ເງິນຫຼາຍ ໄດ້ເງິນລ້ານໜຶ່ງເລີຍ ໄດ້ລ້ານໜຶ່ງເລີຍ ແນ່ ເພາະອັນນັ້ນເດີ ແມ່ນບໍ່ ອັນ ແມ່ນ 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 ເຮົາຈະໄດ້ເປັນຕັບໃຫຍ່ເດ້ພີ່ນ້ອງເອີຍ ຕັບໃຫຍ່ ອັນນັ້ນ ໄປບອກພີ່ນ້ອງວ່າດຽວນີ້ຫັ້ນໂຈນຫັ້ນ ລູກບຸນນຳຈັບໃຫ້ຕຳຫຼວດແລ້ວຊີ້ເດີ ບໍ່ມີແລ້ວໂຈນນະ ເຂົາຈັບໄປແລ້ວ ລູກແລ້ວ ພໍ່ນັ່ງຢູ່ຫັ້ນ ພໍ່ໄປຊິເດີແຫຼະ ພໍ່ນັ່ງຢູ່ຫັ້ນ ລູກສາວອີນົກຫັ້ນນີ້ຢູ່ນີ້ ແລ້ວເຂົາລ້ຽງເບິ່ງ ລ້ຽງເບິ່ງ ເຂົາເບິ່ງດີໆ ອ້າວ ເຂົາໄປຮອດນີ້ ບໍ່ໄດ້ໄປພຸ້ນບໍ່ ເຂົາຮອດນີ້ແຫຼະຄັບ ໄປຮອດຫັ້ນ ເຂົາເບິ່ງແລ້ວ ເຂົານັ່ງຢູ່ແລ້ວ ເຂົາມາ ເຂົາຢຸດຢູ່ຫັ້ນ ແລ້ວເຂົາຟັກ ເຂົາຟັກ ເຂົາບອກນະ ເຂົາວ່າ ຊຸບບໍ່ ເຮົາຊິຊຸບ ບໍ່ມີແຫຼະ ທຳຕົວະນຳເພິ່ນຫັ້ນແຫຼະ ເຈົ້າຊຸບບໍ່ ເຮົາມາ ມາ ເຮົາຊຸບນີ້ ເຮົາຢາກໄດ້ ເຮົາຊຸບ ເຮົາບໍ່ໄດ້ຄືຊຸບຈັກເທື່ອ ເຂົາມາ ເຂົາຄ້າງຢູ່ຫັ້ນ ແລ້ວມາ ລົງມາ ເຂົາບໍ່ປາກຫັ້ນແຫຼະ ໂຈນຫັ້ນນະ ໂຈນນະ ເຮົາລົງໄປ ພໍ່ນີ້ລົງຕົກໄປໜ້ອຍໜຶ່ງ ອູ້ຄວາມຫັ້ນ ບໍ່ໄດ້ອູ້ຄວາມແຫຼະ ໄປພຸ້ນ ໄປຖາມຫັ້ນ ໄປຖາມຫັ້ນ ຈູດດີໆນີ້ ແລ້ວວ່າ ອັນນີ້ເຮົາເບິ່ງ ເຂົາຄົ້ນເບິ່ງ ບໍ່ມີ ບໍ່ມີແລ້ວ ແລ້ວຈູດ ພໍຈູດດີໆແລ້ວ ພໍຢູ່ໜ້ອຍໜຶ່ງ ຢູ່ແລ້ວ ເຮົາຄຶດແລ້ວໜ້ອຍໜຶ່ງ ລູກບ່າວມາແລ້ວ ໂອ້ ປິ່ງນັ່ງຢູ່ທ່ານີ້ກ່ອນ ເຮົາໄປຍ່ຽວກ່ອນ ເຮົາໄປຖ່າຍກ່ອນ ໄປພຸ້ນ ຊອດຫັ້ນ ທາງລົດນັ້ນ ເຮົາມານີ້ ມານັ່ງຢູ່ ເຮົາບອກ ເຮົາບໍ່ໄດ້ບອກ ແລ້ວເຮົາເບິ່ງລູກສາວອີນົກຫັ້ນມາ ນີ້ ມັນລີ້ຢູ່ໃນຫັ້ນ ນັ່ງຢູ່ ເຮົານັ່ງຂຶ້ນຫັ້ນ ນັ່ງຢູ່ຫັ້ນ ນັ່ງຢູ່ຫັ້ນ ນັ່ງຢູ່ ບຶດໜຶ່ງ ອ້າວ ລຸກມາແລ້ວ ເຫັນແລ້ວ ແລ່ນໄປພຸ້ນເລີຍແມ່ນບໍ່? ແລ່ນໄປພຸ້ນເລີຍ ແລ້ວອູ້ຄວາມ ບອກອີລູກນີ້ໄປ ໄປຮອດຫັ້ນ ອີລູກນີ້ຖາມອີພໍ່ ລັດໄປພຸ້ນ ອີເປືອງກໍໄປພຸ້ນເນາະ ອີເປືອງນະ ເປືອງເຮົາບໍ່ເຫັນ ໄປຊະນີ້ມາ ບາດນີ້ຈັກບໍ່ເຫັນ ໄປຊະໂດ ລັດໄປພຸ້ນ ພໍ່ນະລັດໄປນີ້ ແລ້ວລູກບ່າວນີ້ກໍລັດໄປຫັ້ນ ອ້າວ ລູກບ່າວບໍ່ເຫັນເທື່ອ ແລ້ວເຂົາຫັ້ນ ໂຈນຫັ້ນ ເຂົາໄປຮອດຫັ້ນ ເຮົາຊອກເບິ່ງບໍ່ເຫັນ ໄປໜ້ອຍໜຶ່ງ ອ້າວ ເຂົາແງນໆ ເອົ້າ ເຂົາແງນເບິ່ງ ເອົ້າ ໂຈນເຂົາເບິ່ງ ເຂົາໜີກໍບໍ່ໜີນະ ເຂົາມາແລ້ວ ເຂົາວ່າ ຢາກໄດ້ຊຸດນີ້ ໄດ້ຊຸດນີ້ ເຂົາມາແລ້ວ ສະແດງວ່າເຂົາຮູ້ຈັກລູກດີເນາະ ຄັນລູກມາແລ້ວເຂົາຈຶ່ງແລ່ນເນາະ ໂອ້ ອັນນີ້ແຫຼະພີ່ນ້ອງເອີຍ ອັນນີ້ແຫຼະ ບ່າວບຸນນຳບໍ່ຄິດບໍ່ຝັນວ່າຈະແມ່ນຄົນໄທບ້ານດຽວກັນນີ້ນະ ຈ້ອງຫ້ອງເອົາແທ້ເອົາວ່າ ຄົນບ້ານນາກອງພີ່ນ້ອງ ເປັນບ້ານຂອງອັນສາວນົກເນາະ ເຂົາບອກເຮົານຳພໍ່ນີ້ວ່າ ຢ່າມາຊຸບບໍ່ ເຮົາຊຸບ ບໍ່ໄດ້ປາກແຮງນະ ເຂົາປາກຄ່ອຍ ຊຸບບໍ່ ເຮົາຊຸບ ແມ່ນ ເຮົາທຳຕົວະນີ້. ທຳຕົວະນະ. ທຳຕົວະນຳໂຈນຫັ້ນນະ. ເຂົາວ່າ ໄປນີ້ຈົນສັ່ນເລີຍພີ່ນ້ອງ ຖືວ່າດຽວນີ້ຢູ່ໃນມືຂອງອັນ ແມ່ນແລ້ວ ເຂົາຢູ່ຫັ້ນນະ ເຈົ້າໜ້າທີ່ລຽບຮ້ອຍພີ່ນ້ອງເອີຍເນາະ. ບ່າວນັກກໍສົ່ງໄປພຸ້ນແຫຼະ ໄປນະ. ອັນບໍ່ໄດ້ທຳຕົວະແທ້ ອັນນີ້ຢ່າມາທຸບບໍ່ ໂອ້ ເຮົາບໍ່ທຸບ ເຂົາໜີ ໂອ້ ເຂົາຢ້ານ ໂອ້ ຢ້ານ. ອີພໍ່ຖາມເຂົາແລ້ວເຂົາສູບ ແລ້ວເຂົາມາຖາມອີພໍ່ ອີພໍ່ບໍ່ສູບແລ້ວເຂົາກໍໜີເລີຍ. ດີແຫຼະພໍ່ເອີຍ ທຳນຳເພິ່ນຫັ້ນ ໂຈນຫັ້ນ ແລ້ວຢ່າມາທຸບບໍ່ ເຮົາກໍສູບ. ເວົ້າປາກແຮງ ເຮົາເວົ້າອ່ອນ ເວົ້າອ່ອນແດ່ ເຮົາເວົ້າອ່ອນໆ. ເຂົາບໍ່ໄປແລ້ວ ເຂົາຢູ່ນີ້ແຫຼະ ອີລູກຂີ່ມາແລ້ວ ເຫັນແລ້ວ ເຈີແລ້ວ ແລ້ວແອງໄປພຸ້ນ ເອົາໄປພຸ້ນແລ້ວ. ລູກໄປສົ່ງພຸ້ນແຫຼະ ໄປສົ່ງພຸ້ນແຫຼະ ສົ່ງຢູ່ຄຸກພຸ້ນລະ. ຢູ່ຄຸກແລ້ວ ບໍ່ໄດ້ເອົາໃຫ້ກິນ ໂອ້ ບໍ່ໄດ້ເອົາໃຫ້ເຂົາກິນ ໂອ້ ບໍ່ໄດ້ເອົາ ບໍ່ ມັນຕຳຫຼວດຫາກເຈົ້າເຮົາເອງ ເຂົາໃຫ້ຢູ່ພຸ້ນເລີຍ ດຽວນີ້ກໍບໍ່ອອກມາແລ້ວ. ນັ້ນແຫຼະ ຜູ້ໃດສູບຢາມາ ຜູ້ໃດຂີ້ລັກນະ ເຂົາຈະບໍ່ໃຫ້ອັນອອກມາ ເຂົາຈະມັດໄວ້ເລີຍ. ມັດໄວ້ເລີຍ ຕາຍກໍຢ່າມັນ. ແມ່ນ ຕາຍກໍຢ່າມັນ. ອັນເອົາໃຫ້ເຂົາກິນນີ້ມັນຢ້ານອີ່ມແລ້ວ ຢ້ານເຂົາຊິມາອີກນະ. ບໍ່ເອົາໃຫ້ເຂົາກິນຢ່າມັນ ຢາກເຂົ້າຢ່າມັນ ຕາຍຢ່າມັນ. ອັນບໍ່ໄດ້ລັກອັນນີ້ອັນນັ້ນເດ້ ບໍ່. ແມ່ນໆໆໆ ຈົ່ງໄດ້ເນາະ ບໍ່ໄດ້ຫາມັດເນາະ. ຈົ່ງໄດ້ ໂດຍ ອັນນີ້ເຂົາລັກ ອັນນີ້ລັກເງິນເຮົາ ນຳພໍ່ເງິນ ຕາຍຢ່າມັນ. ບໍ່ໄດ້ເອົາໃຫ້ເຂົາກິນບໍ່. ຖືວ່າເງິນອີພໍ່ລາວກໍລັກບໍ່? ລັກຕອນຢູ່ໃສກໍ? ໝົດແລ້ວ ລັກຢູ່ແປະຫ້ວຍຍາມນະ. ໝໍນີ້ນີ້ແມ່ນບໍ່? ອັນນີ້ແຫຼະ ຜົມຍາວນີ້ ນີ້ພໍ່ເບິ່ງແມ່ນແລ້ວ ອັນນີ້ນະ. ລູກເກັ່ງເນາະ ລູກເກັ່ງ ລູກຈັບໂຈນໄດ້ເນາະ. ແລ້ວ ເຫັນນະ ອີພໍ່ ເຫັນນະ ລູກຈັບໂຈນນະ. ຄັກບໍ່? ຄັກ ແລ້ວ ເພາະວ່າເຂົາບໍ່ລັກ ບໍ່ລັກ ເຂົາເບິ່ງແມ່ນແລ້ວ ເຈີແລ້ວເຂົາຊິຕົວະ ເນາະ. ເຂົາຢ້ານ. ນັ້ນລະ ຢ້ານ ລູກເຈົ້າ ລູກອັນເອົາໄປໝົດລະ ລຽບຮ້ອຍລະ. ໂອ້ ພີ່ນ້ອງເອີຍ ມາລົວເອົາແທ້ເອົາວ່າ ແມ່ນໄດ້ກໍເສຍໝົດ. ແມ່ຫັ້ນກັບພໍ່ຫັ້ນວ່າບໍ່ເອົາ. ແມ່ຫັ້ນວ່າບໍ່ບອກບໍ່. ຖືວ່າມື້ວານນີ້ກໍແນວນີ້ພີ່ນ້ອງເອີຍ ບໍ່ແມ່ນວ່າບ່າວນຳຊິຫ້າມເຮັດຫ້າມໃດເນາະ ຫຼັງຈາກຈັບຕົວໄດ້ເນາະ ແລ້ວກໍສັ່ງໃຫ້ທາງອັນເຈົ້າໜ້າທີ່ມາເອົາ. ກ່ອນຊິມາເອົານີ້ ບ່າວນຳກັບເຈົ້າໜ້າທີ່ກໍໄປຫາພໍ່ແມ່ເຂົາເຈົ້າເນາະ ແລ້ວພໍ່ແມ່ເຂົາເຈົ້າກໍມອບໃຫ້ທາງເຈົ້າໜ້າທີ່ເຊັນມອບລຽບຮ້ອຍເດ້ ບ່າວນຳ ເພາະວ່າມັນຖືກຕາມກົດໝາຍເດ້ເນາະ ເພາະວ່າມັນບໍ່ໄດ້ຖ່າຍຄລິບນະພີ່ນ້ອງ ເພາະມັນບໍ່ແມ່ນແນວຖ່າຍເນາະ ແຕ່ຈະເລົ່າໃຫ້ຟັງຊະ. ກໍໄດ້ໄປຫາເຈົ້າ ພາເຈົ້າໜ້າທີ່ ແລ້ວກໍຄຸມຜູ້ກ່ຽວຫັ້ນໄປຫາພໍ່ແມ່ ພໍ່ແມ່ກໍເຊັນມອບພີ່ນ້ອງເອີຍເນາະ. ເຊັນມອບໃຫ້ ແລ້ວກໍມັນມອບໃຫ້ທາງເຈົ້າໜ້າທີ່ດຳເນີນຕາມກົດໝາຍພີ່ນ້ອງເນາະ ເພາະວ່າມັນເປັນອັນການ ຖືວ່າຫຼາຍຄັ້ງລະ ຖືວ່າຈັບບໍ່ໄດ້ ຈະເອົາຫຍັງຄືນມັນກໍເອົາບໍ່ໄດ້ເດ້ ເຫັນເອົາໄປດັດສ້າງເນາະ ເອົາໄປຕາມພຸ້ນລະ ໄປດັດສ້າງ ໄປປົວແປງຈິດໃຈ. ຄັນວ່າສ້າງຜົນງານດີອອກມາ ຄັນເປັນຄືເກົ່າກໍໄປຕື່ມ ຈັບຕື່ມ. ຖືວ່າດຽວນີ້ນີ້ ຢ່າງຂີ້ຮ້າຍກໍລະດັບເອົາໄປດັດສ້າງນີ້ກໍ 6 ເດືອນຫາ 1 ປີ ພີ່ນ້ອງເນາະ. ຄັນວ່າເປັນຄົນດີເຂົາຈະອອກມາ ຖ້າບໍ່ດີ ແລ້ວກໍຢູ່ຫັ້ນຈົນວ່າປ່ຽນແປງແຫຼະພີ່ນ້ອງ. ຖ້າວ່າ ໂອ້ ອອກມາແລ້ວ ຖ້າວ່າຍັງເປັນຕື່ມກໍຖືວ່າໂທດຈະໜັກກວ່າເກົ່າ. ເຮົາມາເບິ່ງແປ້ນ ເຮົາຮົກເບິ່ງມາທີອິດແລ້ວເບິ່ງຮົ່ມດີ ອັນນີ້ເຮົາມາເບິ່ງແປ້ນເບິດ ແຕ່ອັນໂຕນີ້ນະ ເນີ ມັນນີ້ເຫັນບໍ່ລັກເອົານະ ໂຕນີ້ເຂົາລັກເອົາ. ເນາະ ບໍ່ດີເນາະ ຄົນເຮົາກໍໄດ້ ຄົນບໍ່ດີກໍໄດ້. ມັນບໍ່ໄດ້ລັກແທ້. ລຸງມຸກ ລຸງມຸກກໍຊິໄປປ່ານຳພໍ່ຄິງນີ້ ແລງກໍຊິໄປພຸ້ນໄປ ນະ ບໍ່ນັ້ນນະ ບໍ່ໄປວຽງນຳພໍ່ນຳກັບອັນແມ່ລີນະ ວ່າຊິບໍ່ໄປນະ ວ່າໄປພັກຢານີ້ມາຂາຍອີນົກຫັ້ນນະ. ແມ່ອີນົກຫັ້ນວ່າຊິເອົາເງິນນະ. ໂດຍ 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 ແມ່ນບໍ່ລູກ? ໂດຍ ໂດຍ ໂອເຄ. ອັນອີລູກນີ້ ອັນໄປບັນຢ້ຽງຫັ້ນບໍ່ທັນມາກໍຢ່າມັນ. ມາແລ້ວມາຂາຍນຳລູກອີນົກຫັ້ນເດີ. ມາຂາຍ ລູກເອົາເງິນໄວ້ນຳອັນລູກນົກຫັ້ນເດີ. ເອົາເງິນແສນ ໂອ້ ເງິນບໍ່ໄດ້ເອົາເທື່ອ. ປະໄວ້ໃຫ້ມັນໄດ້ຫ້າເປົ້າເດ້. ແນ່ ໃຫ້ມັນໄດ້ໜຶ່ງ ສອງ ສາມ ສີ່ ຫ້າ ໂອເຄ. ລູກຫ້າລ້ານໜຶ່ງເດີ. ລ້ານໜຶ່ງ. ລ້ານໜຶ່ງ. ໄປເອົາຕື່ມ. ຂອງຫຼາຍ ເອົາລ້ານໜຶ່ງ. ແມ່ນບໍ່ແນ່ລູກ? ແມ່ນລະ ແມ່ນລະ. ເອົາຫຼາຍ ເອົາສ່ຳນີ້. ໂດຍ ໂດຍ. ເອົາເງິນແສນໝົດ. ພໍຢາກໄດ້. ໂດຍ. ຢາກໄດ້ເງິນແສນນະ ເນາະ. ຊື້ໝອງແດ່ກັບ ປືນແດ່ ເຂົາໄປແປງຫັ້ນ ບໍ່ໄດ້ໄປເຊົ່ານຳເຂົາຫັ້ນນະ ເຂົາແປງ. ຍັງ ໂອ້ ແນວນັ້ນແຫຼະ ເດີ ລູກໄປຫຼິ້ນນຳສາວລີກັນເດີ. ພາກັນຊອກແຕ່ງຢູ່ຂອງກິນເດີ. ໄປເອົາ ໄປເອົາອັນນັ້ນລູກ ໄປເອົາຂອງກິນລູກ ເພາະມື້ນີ້ມັດແຂນ. ເກັບເດີແມ່ ອັນນີ້ນະ ແມ່ເປື້ອນໝົດນີ້. ໄອ້ຄູນ ໄອ້ນູນ ຢູ່ຫັ້ນໝົດ. ໂອ້ຍ ເປັນຈັ່ງໃດ ໄຄດີແລ້ວອັນນີ້ນະ? ໂອ້ ພີ່ນ້ອງເອີຍເນາະ ຍັງບໍ່ສະດວກເທື່ອ. ແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍ ອັນແມ່ເຖົ້າມີ ໂຫລະຕິ ແມ່ເຖົ້າມີ ໂຈນລູກຈັບໄປແລ້ວເດີ ບໍ່ຢ້ານແລ້ວເດີ. ໂອ້ຍ ພີ່ນ້ອງ ເຖົ້າຫຼາຍແລ້ວ ແກ່ຫຼາຍແລ້ວ. ນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.